ຊີວິດແຫ່ງຊີວິດ, ກົບທີ່ບິນໃນຟ້າ. ປ້າ, ປ້າເຄີຍເຫັນລູກກົບນ້ອຍທີ່ມີແຂນກັບຂານ້ອຍບໍ່? ມັນກຳລັງຈະກາຍເປັນກົບແລ້ວ. ວ້າວ! ປ້າຢາກເຫັນນັ້ນເຊັ່ນກັນ. ນັ້ນເອີ້ນວ່າ ການປ່ຽນຮູບ ອື ເຊ ຣື ຕູ ເຍ ເດີ ລູບ. ອ້າວ, ການປ່ຽນຮູບ. ແຕ່ປ້າ, ກົບຖືກງູກັບນົກກິນເດີ. ນັ້ນໜ້າເສົ້າເຫຼົ່າ. ຈິງດອກ. ແຕ່ກົບກໍກິນຕົວກະແຕງ ແລະ ໜອນເພື່ອຢູ່ຮອດ. ນັ້ນແມ່ນກົດຂອງຊີວິດທີ່ສ້າງໂດຍຊີວິດແຫ່ງຊີວິດ. ຊີວິດແຫ່ງຊີວິດ. ນັ້ນແມ່ນຫຍັງດີປ້າ? ບອກໃຫ້ຂ້ອຍຟັງແດ່. ບາງທີເມື່ອລູກໃຫຍ່ກວ່ານີ້ ປ້າຈະບອກໃຫ້ຟັງ. ບໍ່ໄດ້. ຂ້ອຍຢາກຮູ້ດຽວນີ້ເລີຍ. ກະລຸນາບອກຂ້ອຍເດີ. ລູກຢາກຮູ້ຈິງບໍ່? ຢາກຮູ້ຫຼາຍເລີຍ. ດີແລ້ວ, งั้ນຟັງໃຫ້ດີເດີ. ແລ້ວປ້າກໍເລີ່ມເລົ່ານິທານໜຶ່ງ. ນັ້ນແມ່ນນິທານທີ່ອາຍາຂອງປ້າເຄີຍເລົ່າໃຫ້ຟັງ. ນິທານຂອງກົບທີ່ບິນໃນຟ້າ. ໃນບ້ານຊະນະນະບົດທີ່ມີສັດຫຼາຍຊະນິດອາໄສຢູ່. ໃນຄືນທີ່ພະຈັນເຕັມດວງ ຫຼັງຈາກປູກເຂົ້າແລ້ວ, ກົບເລີ່ມຮ້ອງເພງຂອງພວກມັນຢ່າງສົນໃຈ. ກາໂກ, ກາໂກ, ໄປຍ່າງກັນໃນແສງຈັນເດີ. ກາໂກ, ເກໂກ, ເກໂກ, ຂ້ອຍຮັກຮອຍຍິ້ມຂອງເຈົ້າ. ເກໂກ, ເຄໂຣ, ເຄໂຣ, ແຕ່ງງານກັບຂ້ອຍເດີ ເຄໂຣຍອນ. ນັ້ນແມ່ນການຮ້ອງເພງຮັກຂອງກົບໃນຄືນນັ້ນ. ມັນຈະຮ້ອງໄປອີກດົນປານໃດນໍ? ລະດູຮ້ອນຜ່ານໄປ ແລະ ລະດູໃບໄມ້ຫຼົ່ນມາເຖິງ. ຈາກລູກກົບນ້ອຍພຽງຕາຫິ້ວເຮຍໄດ້ເຕີບເປັນກົບແຂງແຮງ. ທຸກມື້ມັນກິນອາຫານຕະຫຼອດ. ມື້ນີ້ມັນຈັບໄດ້ຕົວກະແຕງ, ຕົວຈິງຈອກ ແລະ ແມງມຸມເລີຍ. ແຕ່ຢູ່ມື້ໜຶ່ງ, ອາຍາ, ມີງູໃຫຍ່ຕົວໜຶ່ງກຳລັງຈ້ອງເບິ່ງມັນ. ຮ່າງຂອງພຽງຕາແຂງຄ້າງເພາະຄວາມຢ້ານ. ນັ້ນແມ່ນເວລາອັນຕະລາຍຫຼາຍແທ້. ບໍ່, ນີ້ແມ່ນຈົນສິ້ນແລ້ວ. ຂ້ອຍຈະຖືກກິນແລ້ວ. ມັນຫຼັບຕາແນ່ແລ້ວຄຳນັບຄອຍງູຈະຈົບ. ແຕ່ຈູ່, ຟ້າຫຼັບ, ຟ້າຫຼັບ, ຟ້າຫຼັບ. ລົມແຮງພັດຜ່ານ ແລະ ພຽງຕາຖືກປາເຂົ້າໃນຫຍ້າ. ມັນຢືດຄໍຂຶ້ນຊ້າແລ້ວເບິ່ງໄປເທິງຟ້າ. ໂອ້, ຢູ່ນັ້ນເອງ. ນົກໃຫຍ່ຕົວໜຶ່ງກຳລັງບິນໄປພ້ອມງູໃນເລັບຂາຂອງມັນ. ວ້າວ! ພຽງຕາຮ້ອງດ້ວຍຄວາມຕົກໃຈ. ມັນຢືນບໍ່ໄດ້ຢູ່ເປັນມຸງເລີຍ. ລະດູໃບໄມ້ຫຼົ່ນຍິ່ງໜາວ ແລະ ລົມລະດູໜາວກໍເລີ່ມພັດມາ. ເຮ ພຽງຕາ! ໄດ້ເວລາຕຽມຕົວຮັບລະດູໜາວແລ້ວ. ຕຽມຕົວ? ມີໃຈຄວາມໝາຍແນວໃດປ້າ? ພວກເຮົາຈະນອນໃຕ້ດິນຈົນກະທັ່ງລະດູໃບໄມ້ຜຸດກັບຄືນມາ. ນັ້ນເອີ້ນວ່າການນອນໜາວເປັນແມ່ເຫຍໃຫຍ່ເດີ. ສຳລັບພຽງຕານັ້ນແມ່ນການນອນໜາວຄັ້ງທຳອິດຂອງຊີວິດມັນ. ປ້າ, ຂ້ອຍມີຄຳຖາມໜຶ່ງ. ຫຍັງດີພຽງຕາ? ບອກມາເດີ. ພຽງຕາເລົ່າໃຫ້ປ້າຟັງກ່ຽວກັບມື້ທີ່ມັນເກືອບຈະຕາຍ. ແລ້ວມັນກໍຖາມວ່າ, ມື້ໃດໜຶ່ງຂ້ອຍຈະຖືກງູກິນຈິງບໍ່? ເປັນຫຍັງຂ້ອຍຈຶ່ງເກີດມາ? ບອກຂ້ອຍແດ່ດີປ້າ. ນັ້ນແມ່ນຄຳຖາມໃຫຍ່. ບາງທີອາດຈະຍາກເກີນໄປສຳລັບລູກຕອນນີ້. ແຕ່ຂ້ອຍຢາກຮູ້. ກະລຸນາບອກຂ້ອຍດຽວນີ້ເດີ. ດີແລ້ວ, ຟັງໃຫ້ດີເດີ. ປ້າຈະບອກຫຍັງນໍ? ນັ້ນແມ່ນຄວາມລັບສຳລັບຄັ້ງໜ້າ, ຄຳນັ້ນຂ້ອຍຮູ້ເດີ. ໂອເຄທຸກຄົນ, ພວກເຈົ້າໄດ້ຮັບຊີວິດເປັນມະນຸດ. ມະນຸດບໍ່ຖືກກິນເໝືອນກົບ. ແລ້ວເຮົາເກີດມາເພາະຫຍັງ? ກະລຸນາແບ່ງປັນຄວາມຄິດຂອງທ່ານໃນຄຳເຫັນ.